ສະບາຍດີທຸກໆຄົນເນາະ, ມື້ນີ້ກໍມາພົບກັບສົມຈິດກັບລາຍການເລົ່າເລື່ອງຜີເຊັ່ນເຄີຍກັບ EP ນີ້ເນາະ. ເຊິ່ງ EP ນີ້ເປັນເລື່ອງລາວໜຶ່ງທີ່ວ່າເກີດຂຶ້ນກັບຄຸນກອບເນາະ, ລາວຊື່ກອບເນາະ ທີ່ວ່າລາວນັ້ນໄດ້ໄປຮຽນຢູ່ທີ່ມະຫາວິທະຍາໄລແຫ່ງໜຶ່ງ ຊ່ວງທີ່ວ່າລາວຍັງຢູ່ຊ່ວງໄວຮຽນເນາະ, ແລ້ວລາວນັ້ນໄດ້ເຈີກັບເຫດການໜຶ່ງທີ່ວ່າເຈີຜູ້ຍິງເນາະ ໃສ່ຜ້າສະໄບແດງຕາມຫຼອກຫຼອນນັ້ນເອງ. ກ່ອນທີ່ທຸກຄົນນັ້ນຈະໄປຮັບຟັງຮັບຊົມເລື່ອງນີ້ ກໍຢ່າລືມກົດໄລກົດແຊເພື່ອບໍ່ພາດຄລິບໃໝ່ໆ ແລະກະເພື່ອເປັນກຳລັງໃຈໃຫ້ກັບສົມຈິດ ເພື່ອເລົ່າເລື່ອງໃໝ່ໆໃຫ້ກັບທຸກຄົນໄດ້ຮັບຟັງນັ້ນເອງເນາະ. ຖ້າເພື່ອບໍ່ເປັນການຊັກຊ້າເສຍເວລາເນາະ, ເຮົາມາຮັບຟັງພ້ອມໆກັນເລີຍ. ສຳລັບເລື່ອງລາວນີ້ເນາະ ເປັນເລື່ອງລາວໜຶ່ງທີ່ວ່າເກີດຂຶ້ນກັບຜູ້ໜຶ່ງເນາະ ທີ່ວ່າຊື່ກອບເນາະ ທີ່ວ່າຊ່ວງທີ່ລາວນັ້ນຍັງຮຽນຢູ່ມະຫາວິທະຍາໄລແຫ່ງໜຶ່ງຢູ່ຈັງຫວັດຕຣັງເນາະ ເປັນຂອງປະເທດໄທນັ້ນເອງ. ເຊິ່ງຍ້ອນກັບໄປຊ່ວງນັ້ນ ລາວເປັນຊ່ວງທີ່ວ່າລາວກຳລັງຂຶ້ນປີ 4 ເນາະ ທີ່ວ່າເປັນຊ່ວງທີ່ວ່າກຳລັງກຽມຂໍ້ສອບເພື່ອຈະໄປສອບເສັງນັ້ນເອງເນາະ, ເປັນຊ່ວງເສັງປິດເທີມ ເສັງປິດເທີມ. ບາດນີ້ມື້ໜຶ່ງ ມີມື້ນັ້ນເນາະ ລາວກັບກຸ່ມເພື່ອນໆເນາະ ຂອງລາວປະມານມີທັງໝົດເກົ້າຄົນ ທີ່ວ່າພາກັນໄປຕິວເນາະ, ນັດກັນໄປຕິວໜັງສືເພື່ອຈະໄປສອບເສັງມື້ນັ້ນ. ເຊິ່ງມື້ນັ້ນກະເປັນຊ່ວງເວລາປະມານ 8 ໂມງເນາະ ທີ່ວ່າເຂົາເຈົ້ານັ້ນໄດ້ນັດກັນມາຢູ່ຫໍສະໝຸດເນາະ, ຫໍສະໝຸດແຫ່ງໜຶ່ງຢູ່ມະຫາວິທະຍາໄລຫັ້ນເນາະ ເພື່ອໄປຕິວຫັ້ນ. ເຂົາເຈົ້າກໍມານັດຫັ້ນ ແລ້ວກະຕິວກັນໄປຕິວກັນມາຫັ້ນແຫຼະ. ແລ້ວກໍມີໝູ່ຄົນໜຶ່ງເນາະ ໄດ້ເວົ້າເອີ່ຍຂຶ້ນມາວ່າ ຢູ່ ມໍ່ໆ ຫໍສະໝຸດເຮົານີ້ມີສານເນາະ ເປັນສານທີ່ເຂົາເຈົ້າໄຫວ້ເນາະ ເປັນສານໃຫຍ່ໆ ທີ່ວ່າຕັ້ງຢູ່ຕົ້ນໄມ້ເນາະ ແລະ ລາວກໍບອກວ່າ ຊ່ວງນັ້ນເນາະ ມີຄົນສ່ວນຫຼາຍເນາະ ເຂົາເຈົ້າເຊື່ອຖືວ່າ ຖ້າເຮົາແບບໄປໄຫວ້ໄປເຊັນຫຍັງຫັ້ນນະ ໄປຂໍແລ້ວກໍມັນຈະໄດ້ຫັ້ນນະ ເຂົາເຈົ້າກໍເລີຍແບບຢາກແບບໄປຂໍໃຫ້ເຂົາເຈົ້າເສັງໄດ້ເກດດີໆຫັ້ນແຫຼະ. ແລ້ວເຂົາເຈົ້າກໍໄດ້ລົມກັນເນາະ ລົມກັນເພື່ອຈະໄປໄຫວ້ແລ້ວກໍໄປຂໍຫັ້ນ. ສ່ວນກອບເນາະ ກອບລາວກໍບໍ່ໄດ້ຄິດສົນໃຈອີ່ຫຍັງເນາະ, ລາວກໍຄິດວ່າແບບ ຖ້າເຮົາແບບໄປຂໍເນາະ ຢ່າງໜຶ່ງເຮົາຈະເຮັດແບບເຮົາຄິດງົມງາຍເນາະ ແລ້ວເຮົາຈະບໍ່ໄດ້ອ່ານໜັງສື ມັນແຮ່ງຈະສອບບໍ່ໄດ້ຫັ້ນນະ, ຖ້າເຮົາອ່ານໜັງສືສອບມັນກໍແຮ່ງຈະໄດ້ຫັ້ນແຫຼະ ລາວວ່າແບບນັ້ນ ລາວຄິດໃນໃຈເນາະ. ແຕ່ວ່າໝູ່ລາວກໍຊວນລາວໄປເນາະ ຊວນລາວໄປ ແລ້ວກໍມີຫ້າຄົນເນາະ ທີ່ວ່າພາກັນໄປໄຫວ້ຫັ້ນນະ. ສ່ວນໝູ່ອີກສີ່ຄົນ ເຂົາເຈົ້າກໍນັ່ງອ່ານໜັງສືຕໍ່ຢູ່ຫັ້ນເນາະ ເບິ່ງໜັງສືຕໍ່. ແລ້ວບັດນີ້ເຂົາເຈົ້າກໍພາກັນໄປ ພາກັນໄປບັດນີ້ ແລ້ວກໍເຂົາເຈົ້າກໍພາກັນໄປເນາະ ພາກັນໄປໄຫວ້. ບັດນີ້ເຂົາເຈົ້າກໍເອົາທູບເນາະ ເອົາທູບແມ່ນໄປໄຫວ້ ແລ້ວກໍຈຸດເນາະ ແລ້ວກໍອະທິຖານເນາະ ອະທິຖານເພື່ອແບບໃຫ້ຕົວເອງຫັ້ນໄດ້ເສັງດີ ໄດ້ຄະແນນດີ ແມ່ນຫຍັງນີ້ທຸກຢ່າງຫັ້ນແຫຼະ. ແລ້ວກໍສ່ວນຄຸນກອບເນາະ ກອບລາວກໍບໍ່ໄດ້ໄຫວ້ເນາະ ລາວກໍຢືນຫ່າງໆໝູ່ຫັ້ນແຫຼະ ຫ່າງໆຢູ່ທາງຫຼັງໝູ່ຫັ້ນ ແບບເພາະວ່າລາວບໍ່ໄດ້ເຊື່ອອີ່ຫຍັງເລື່ອງນັ້ນຢູ່ແລ້ວເນາະ. ແລ້ວກໍເຂົາເຈົ້າກໍໄຫວ້ເນາະ ບັດນີ້ສ່ວນໝູ່ຂອງລາວຫັ້ນເນາະ ລາວໄປແບບປັກຢູ່ບ່ອນປັກຫັ້ນມັນສູງໜ້ອຍໜຶ່ງ ແລ້ວມັນບໍ່ສະດວກນະ ກໍເລີຍຍື່ນໃຫ້ຄຸນກອບຫັ້ນ ເພື່ອໃຫ້ລາວຫັ້ນແບບໄປປັກໃສ່ຫັ້ນ. ກອບຫັ້ນເນາະ ລາວກໍເອົາທູບເອົາທຽນທີ່ວ່າໝູ່ລາວໃຫ້ຫັ້ນ ເພື່ອຈະໄປປັກ ແລ້ວກໍປັກແບບ ສຳລັບໂຖທີ່ວ່າເຂົາເຈົ້າໃຫ້ນະ ເປັນດິນຊາຍເນາະ ດິນຊາຍ ແລ້ວມັນແຂງແລ້ວຫັ້ນນະ ລາວກໍໃຊ້ແຮງໜ້ອຍໜຶ່ງເນາະ ກົດໆໆ ເພື່ອໄດ້ເນາະ. ແຕ່ບັງເອີນຈັງຫວະນັ້ນເນາະ ລາວແບບແຂນລາວນະ ແບບໄປຖືກຫຸ່ນເນາະ ແລ້ວກໍຕົກ ຕົກແລ້ວກໍແຕກບາດນີ້ ແຕກ ມັນແຕກ ກົດວ່າເປັນຫຸ່ນນາງລຳເນາະ ຫຸ່ນແບບນາງລຳໃສ່ຊຸດສະໄບສີແດງຫັ້ນ ແຕກ. ບາດນີ້ລາວກະບໍ່ໄດ້ຄິດອີ່ຫຍັງເນາະ ລາວກະເບິ່ງ ລາວກະເບິ່ງ ລາວກະຕົກໃຈເນາະ ລາວກະຕົກໃຈວ່າລາວໄປເຮັດຫຍັງແຕກຫັ້ນນະ. ແຕ່ວ່າລາວກະບໍ່ໄດ້ຄິດອີ່ຫຍັງເນາະ ລາວກະຈັບມັນໄປວາງບ່ອນເກົ່າເນາະ ໂດຍທີ່ແບບບໍ່ໄດ້ປະກອບອີ່ຫຍັງ ລາວຈັບຫັ້ນລະໄປວາງບ່ອນເກົ່າຊື່ໆ ແບບສິ່ງທີ່ມັນແຕກອີ່ຫຍັງຫັ້ນນະ. ແລ້ວໝູ່ເຂົາເຈົ້າກໍພາກັນກັບບາດນີ້ ເຂົາເຈົ້າກໍກັບໄປຮອດບ່ອນເຂົາເຈົ້າຕິວໜັງສືເນາະ ຕິວໜັງສື. ແລ້ວໜຶ່ງໃນນັ້ນເນາະ ທີ່ວ່າເຂົາເຈົ້າຕິວຫັ້ນ ມັນຈະມີໝູ່ຜູ້ໜຶ່ງທີ່ວ່າມັນມີເສັ້ນເນາະ ມັນມີເສັ້ນໜ້ອຍໜຶ່ງຫັ້ນນະ. ແລ້ວກໍເຂົາເຈົ້າກໍພາກັນຍ່າງມາເນາະ ຍ່າງມາ ບາດນີ້ເຂົາເຈົ້າກໍວ່າ ແບບ ເຂົາເຈົ້າກໍວ່າພາກັນແບບໄປໄຫວ້ມັນຫຍັງແລ້ວໆຫັ້ນນະ. ແລ້ວກໍໝູ່ຄົນນັ້ນເນາະ ລາວກໍໄດ້ທັກຂຶ້ນມາວ່າ ຈັກພາກັນໄປໄຫວ້ ຫຼືພາກັນໄປຫາເລື່ອງ ແບບນີ້ເນາະ. ເຂົາເຈົ້າກໍອຶ້ງບາດນີ້ ລາວຄືວ່າແບບເວົ້າແບບນັ້ນເນາະ. ແລ້ວບາດນີ້ເຂົາເຈົ້າກໍບໍ່ໄດ້ຖາມຫຍັງຕໍ່ເນາະ. ແລ້ວກໍລາວກໍ ຫຼັງຈາກທີ່ລາວເວົ້າຫັ້ນແລ້ວເນາະ ສີໜ້າໝູ່ທີ່ວ່າຜູ້ນັ້ນຫັ້ນ ລາວກໍເລີ່ມແບບສັ່ນໆ ເລີ່ມແບບເຫື່ອແຕກເນາະ ເຫື່ອຕົກແບບ ຫຼົບໜ້າເຂົາເຈົ້າຫັ້ນນະ ຫຼົບໜ້າຕະຫຼອດ ແບບບໍ່ໄດ້ເບິ່ງເຂົາເຈົ້າເລີຍຫັ້ນນະ. ແລ້ວໜຶ່ງ ແລ້ວກໍເຂົາເຈົ້າກໍຫາກຈະຖາມລາວວ່າລາວເປັນອີ່ຫຍັງຫັ້ນນະ ທັງໆຍັງບໍ່ທັນຖາມຊ້ຳ. ແລ້ວກໍໝູ່ຄົນນັ້ນເນາະ ກໍໄດ້ເອີ່ຍເຂົ້າໄປວ່າ ມື້ນີ້ກໍພໍກັນສ່ຳນີ້ບໍ່ ທີ່ວ່າມັນກໍເດິກແລ້ວຫັ້ນນະ. ເຊິ່ງຕອນນັ້ນກໍເວລາປະມານ 11 ໂມງແລ້ວແຫຼະ ເຂົາເຈົ້າກໍພາກັນຕິວຫັ້ນເນາະ ມັນເດິກແລ້ວຫັ້ນນະ ເຂົາເຈົ້າກໍ ໂອເຄ ຕົກລົງ ພາກັນແຍກຍ້າຍກັບໄປນອນເນາະ ກັບໄປນອນກັບຫໍໃຜກໍຫໍມັນຫັ້ນ. ບັດນີ້ເຂົາເຈົ້າກໍແຍກຍ້າຍເນາະ ແຍກຍ້າຍແລ້ວ ມື້ຕໍ່ມາເຂົາເຈົ້າກໍພາກັນແບບໄປເສັງຫຍັງເນາະ ເສັງແລ້ວ ແລ້ວກໍກັບມາຫໍ ບັດນີ້ກັບມາຫໍ ແລ້ວກໍມື້ຕໍ່ໄປເຂົາເຈົ້າກໍນັດກັນອີກເນາະ ນັດກັນເພື່ອຈະແບບໄປຕິວຕື່ມວິຊາຕໍ່ໄປຫັ້ນນະ ແຕ່ວ່າບໍ່ໄດ້ໄປຕິວບ່ອນເກົ່າເນາະ ໄປຕິວບ່ອນໃໝ່ຢູ່ຫໍນອກເນາະ ຫໍພັກຂອງໝູ່ຢູ່ນອກ. ສຳລັບມື້ທຳອິດເນາະ ຄຸນກອບຫັ້ນກະສະພາບກໍຍັງປົກກະຕິເນາະ ຍັງບໍ່ໄດ້ເຈີອີ່ຫຍັງ ແຕ່ວ່າລາວຫາກມີອາການແບບເມື່ອຍໆຕາມຕົນໂຕເນາະ ແລ້ວກະໜັກໆຕາມໂຕຫັ້ນນະ. ແຕ່ລາວກໍບໍ່ໄດ້ວ່າອີ່ຫຍັງເນາະ ແລ້ວເຂົາເຈົ້າກໍໄປບ່ອນທີສອງເນາະ ໄປບ່ອນທີສອງ ເຂົາເຈົ້າກໍນັດແບບເປັນຫໍພັກໝູ່ຫັ້ນແຫຼະ ຫໍພັກນອກ ແບບຄືກັບເປັນຫ້ອງແຖວຫັ້ນນະ ຢູ່ນອກ. ແລ້ວກະມັນເປັນ ແຕ່ກໍບໍ່ເປັນຫ້ອງແຖວເນາະ ມັນເປັນອາພາດເມັນແບບໃຫຍ່ໆຫັ້ນແຫຼະ ເຂົາເຈົ້າແບບພາກັນໄປເຊົ່າຢູ່ຫັ້ນນະ ເຊົ່າຢູ່. ແລ້ວກະບັດນີ້ເຂົາເຈົ້າກໍນັດກັນໄປເນາະ ນັດກັນໄປ ແລ້ວກະມີໝູ່ບາງຄົນກໍຮອດແລ້ວ ບາງຄົນກໍຍັງບໍ່ຮອດນະ. ແລ້ວເຂົາເຈົ້າກໍພາກັນໄປຕິວໜັງສືເນາະ ຕິວໜັງສື. ບັດນີ້ເວລາກໍປະມານ 8 9 ໂມງແລ້ວເນາະ ເຂົາເຈົ້າກໍໄປຫັ້ນ ແລ້ວກໍເຂົາເຈົ້າກໍມີໝູ່ຜູ້ໜຶ່ງເນາະ ຜູ້ເຈົ້າຂອງຫ້ອງ ລາວວ່າຢາກຫິວເຂົ້ານະ ຢາກກິນເຂົ້ານະ ເລີຍລາວວ່າຈະໄປຕົ້ມໝີ່ ແລ້ວກໍຖາມເນາະວ່າໃຜແບບຢາກກິນໝີ່ແດ່ນະ ລາວຊິຕົ້ມໄປເຜື່ອຫັ້ນນະ. ແລ້ວໃຜກໍຢາກ ກໍບອກວ່າຕົວເອງກໍຢາກກິນເນາະ ເພາະວ່າເຂົາເຈົ້າຍັງບໍ່ທັນກິນເຂົ້າແລງເທື່ອເນາະ ແຕ່ລະຄົນຫັ້ນ. ແລ້ວກໍເຂົາເຈົ້າພາກັນແບບວຸ່ນວາຍກ່ຽວກັບຕົ້ມໝີ່ຫັ້ນ. ບັດນີ້ມີໝູ່ຜູ້ໜຶ່ງເນາະ ໝູ່ທີ່ວ່າມີເຊັນເນາະ ໝູ່ທີ່ວ່າມີເຊັນຫັ້ນ ລາວກໍໄດ້ແບບມາຮອດເນາະ ມາຮອດຫັ້ນ ແລ້ວເຂົາເຈົ້າ ລາວໄດ້ແຊັດລົງກຸ່ມເນາະ ແຊັດລົງກຸ່ມຫາເຂົາເຈົ້າຫັ້ນວ່າ ລາວມາຮອດແລ້ວເດີ ນີ້ໃຫ້ເປີດປະຕູຫຍັງໃຫ້ແດ່ຫັ້ນນະ. ສ່ວນໝູ່ຄົນອື່ນເຂົາເຈົ້າກໍຫຍຸ້ງໆຢູ່ເນາະ ສ່ວນຄຸນກອບຫັ້ນລາວກໍໄດ້ເບິ່ງແຊັດເນາະ ເບິ່ງແຊັດແລ້ວກໍເຫັນວ່າໝູ່ແຊັດວ່າມາຮອດແລ້ວເນາະ ແລ້ວນີ້ລາວກໍອອກໄປຈະເພື່ອໄປເປີດປະຕູໃຫ້ໝູ່ເນາະ ແລ້ວລາວກໍໄດ້ສ່ອງເບິ່ງຢູ່ປະຕູແມວຫັ້ນເນາະ ຢູ່ຕາແມວຫັ້ນນະ. ປາກົດວ່າລາວບໍ່ເຫັນໃຜຢູ່ໃນໜ້າຫ້ອງ ບໍ່ເຫັນໃຜໜ້າຫ້ອງ. ບັດນີ້ລາວກໍເອະໃຈຢູ່ ໝູ່ແກ້ງບໍ່ເນາະ ຄືວ່າແບບວ່າມາຮອດແລ້ວ ແຕ່ວ່າສ່ອງເບິ່ງແຕ່ຍັງບໍ່ເຫັນໃຜຫັ້ນນະ. ບັດນີ້ລາວກໍແຊັດຖາມອີກຄັ້ງໜຶ່ງເນາະ ວ່າມາຮອດແທ້ບໍ່ເນາະ ແລ້ວໝູ່ກໍວ່າມາຮອດແທ້ ດຽວນີ້ກໍຢືນຢູ່ໜ້າປະຕູນີ້ແຫຼະ. ພັດລາວກໍແປກໃຈອີກ ຄືບໍ່ເຫັນເນາະ ບໍ່ເຫັນ. ບັດນີ້ລາວກໍລອງໄຂເບິ່ງເນາະ ແລ້ວກໍປາກົດວ່າລາວກໍໄປໄຂເນາະ ປາກົດວ່າລາວກໍເຫັນໝູ່ເນາະ ໝູ່ລາວຜູ້ທີ່ມີເຊັນຫັ້ນນະ ຢືນຢູ່ຕໍ່ໜ້າປະຕູຫັ້ນແຫຼະ. ພໍແຕ່ລາວໄຂອອກມາເນາະ ໝູ່ລາວເຫັນລາວຫັ້ນ ໝູ່ລາວກໍຮ້ອງແບບສຸດສຽງເລີຍ ຮ້ອງສຸດສຽງແບບອອກມາ ແລ້ວກໍຕົກໃຈແບບຈົນແບບຫົວໃຈວາຍ ແລ້ວກໍສະຫຼົບລົງກັບທີ່ຫັ້ນ ແບບຊັກເລີຍຫັ້ນນະ ດິນຊັກແບບ ຊັກແບບຄືກັບຄົນຊັກຫັ້ນແຫຼະ ຄືແບບຕົກໃຈອີ່ຫຍັງຫັ້ນແຫຼະ. ແລ້ວກໍໝູ່ຫ້ອງຂ້າງໆແມ່ນຫຍັງ ແລ້ວເຂົາເຈົ້າກໍພາກັນໄຂປະຕູອອກມາເບິ່ງເນາະ ແລ້ວກໍເຫັນລາວຊັກຢູ່ໜ້າປະຕູຫັ້ນ ໜ້າປະຕູ ແລ້ວເຂົາເຈົ້າກໍພາກັນແບບໂທເອີ້ນລົດກູ້ໄພເນາະ ລົດໂຮງໝໍຫັ້ນ ເຂົາເຈົ້າມາຮັບລາວຫັ້ນ ເພື່ອໄປໂຮງໝໍຫັ້ນ. ບັດນີ້ໄປໂຮງໝໍ ເຂົາເຈົ້າກໍແປກໃຈເນາະ ເພາະວ່າບໍ່ຮູ້ວ່າລາວເຮັດອີ່ຫຍັງເນາະ ຢູ່ແລ້ວແບບລາວຮ້ອງ ແລ້ວກໍຊັກເລີຍນະ ແບບ ຫຼືແບບມັນແປກໃຈຫັ້ນແຫຼະ. ບັດນີ້ເຂົາເຈົ້າກໍພາກັນຕາມລາວໄປໂຮງໝໍເນາະ ລາວກໍສະຫຼົບບໍ່ຕື່ນແລ້ວເນາະ ໄປໂຮງໝໍແລ້ວ. ບັດນີ້ລາວກໍ ເຂົາເຈົ້າພາຫັ້ນ ແລ້ວກໍໂທຫາອີ່ແມ່ອີ່ພໍ່ເຂົາເຈົ້າ ລາວມາຫັ້ນແຫຼະ ໂທຫາແມ່ພໍ່ລາວມາ. ມາບັດນີ້ລາວກໍ ໝໍກໍໄດ້ບອກວ່າເນາະ ບອກວ່າແບບ ລາວແບບ ລາວໄດ້ຕົກໃຈເນາະ ເປັນແບບອາການແບບລາວຕົກໃຈສຸດຂີດເນາະ ຈຶ່ງເຮັດໃຫ້ແບບລາວແບບສະຫຼົບແບບຊັກກັບທີ່ເລີຍຫັ້ນນະ. ແລ້ວໝໍກໍໄດ້ຖາມເຂົາເຈົ້າວ່າ ກ່ອນທີ່ລາວຈະເປັນແບບນັ້ນ ລາວໄດ້ເຫັນອີ່ຫຍັງບໍ່ຫັ້ນນະ ຫຼືໄປເຈີອີ່ຫຍັງບໍ່ຫັ້ນ. ເຂົາເຈົ້າກໍບໍ່ຮູ້ເນາະ ບໍ່ຮູ້ວ່າລາວໄປເຫັນອີ່ຫຍັງຫັ້ນແຫຼະ ແລະ ທັງໆທີ່ແບບລາວກໍຢູ່ໃນຫໍຫັ້ນ ກຳລັງຈະເຂົ້າມາຫັ້ນແຫຼະ ລາວກໍບໍ່ຮູ້ເນາະ. ແລ້ວບັດນີ້ເຂົາເຈົ້າກໍກັບຫໍເນາະ ກັບຫໍບັດນີ້ ແຕ່ວ່າລາວກະຍັງບໍ່ທັນກັບເນາະ ລາວກະດ້ວຍຄວາມທີ່ກອບຫັ້ນເນາະ ລາວປວດເມື່ອຍຕາມຕົນໂຕຫັ້ນນະ ລາວກະໄປຫາໝໍຫັ້ນແຫຼະ ໄປຫາໝໍເພື່ອໃຫ້ເຂົາເຈົ້າກວດເບິ່ງວ່າລາວເປັນອີ່ຫຍັງບໍ່ຫັ້ນນະ. ແລ້ວລາວກະໄປຫາໝໍຫັ້ນ ໝໍລາວກະເອັກຊະເຣເບິ່ງເນາະ ກວດເບິ່ງແຫຼະ ແຕ່ວ່າໝໍວ່າລາວ ອາການລາວກໍປົກກະຕິເນາະ ແບບຮ່າງກາຍລາວປົກກະຕິແຂງແຮງດີ ບໍ່ມີອີ່ຫຍັງແບບເກີດຫັ້ນນະ. ລາວກໍແປກໃຈເນາະ ທັງໆທີ່ແບບລາວກໍເຈັບໂຕປວດເມື່ອຍໝົດຫັ້ນນະ. ບັດນີ້ລາວກໍໄດ້ຖາມໝໍອີກຄັ້ງໜຶ່ງເນາະ ກວດດີໆແລ້ວບໍ່ ແບບລາວຄືແບບຍັງປວດອີ່ຫຍັງແທ້ວ່າຫັ້ນນະ. ໝໍກໍວ່າກວດເຊັກລຽບຮ້ອຍແລ້ວ ມັນບໍ່ມີອີ່ຫຍັງເນາະ. ລາວກໍຄິດວ່າດຽວກໍໜ້າຈະຄົງດີຂຶ້ນເນາະ ເຊື່ອຄວາມໝໍຫັ້ນ. ເພາະວ່າໝໍກໍໜ້າກວດລະອຽດແລ້ວຫັ້ນນະ. ບາດນີ້ລາວກໍກຳລັງຊິກັບເນາະ ແຕ່ວ່າລາວກໍເອະໃຈຂຶ້ນໄປເບິ່ງໝູ່ລາວອີກຄັ້ງໜຶ່ງເນາະ ເພື່ອແບບໝູ່ຊິຕື່ນຫັ້ນນະ. ແລ້ວຂຶ້ນໄປເບິ່ງເນາະ ຂຶ້ນໄປເບິ່ງ ປາກົດວ່າໝູ່ລາວກໍຍັງບໍ່ທັນຕື່ນເນາະ ຍັງບໍ່ທັນຕື່ນ. ບາດນີ້ເຂົາເຈົ້າກໍພາກັນກັບຫໍ ກັບຫໍເນາະ ກັບຫໍ. ບາດນີ້ເຂົາເຈົ້າກໍໄປກັບຫໍ ແລ້ວກໍນອນ ແລ້ວກໍມື້ຕໍ່ມາເຂົາເຈົ້າກໍໄປເສັງເນາະ ແຕ່ວ່າໝູ່ລາວຄົນນັ້ນລາວບໍ່ໄດ້ໄປເສັງເນາະ ເພາະວ່າລາວຍັງສະຫຼົບຢູ່ຫັ້ນນະ ເຂົາເຈົ້າກໍຄອບຫຍັງໃຫ້ລາວຫັ້ນແຫຼະ. ແລ້ວກໍມື້ຕໍ່ມາຫັ້ນ ໝູ່ຂອງລາວກໍຊວນກັນໄປເບິ່ງລາວຫັ້ນແຫຼະ ແຕ່ວ່າລາວຫຍຸ້ງເນາະ ເພາະວ່າຊ່ວງນັ້ນເປັນຊ່ວງທີ່ແບບຢູ່ຄະນະລາວຫັ້ນນະ ເຂົາເຈົ້າຈັດເປັນງານ ເຂົາເຈົ້າແບບເປັນລຳເນາະ ລຳແຂ່ງກັນຫັ້ນແຫຼະ ຟ້ອນແຂ່ງກັນຫັ້ນ. ແລ້ວລາວກໍໄປຊ່ວຍງານຫັ້ນ ຊ່ວຍງານລຸ້ນອ້າຍເນາະ ແວ່ຫັ້ນ ທີ່ແບບຢູ່ໃນຫັ້ນເນາະ. ແຕ່ວ່າໝູ່ລາວທີ່ວ່າທີ່ເຫຼືອເນາະ ເຂົາເຈົ້າກໍໄປຢາມຜູ້ທີ່ວ່າມີເຊັນຫັ້ນເນາະ ໝູ່ທີ່ວ່າສະຫຼົບຫັ້ນ ລາວກໍໄປຢາມເນາະ ໄປຢາມ. ບາດນີ້ເຂົາເຈົ້າກໍພາກັນໄປຢາມຫາລາວເນາະ ແຕ່ກໍເຂົາເຈົ້າກໍໄປຫາລາວເນາະ ເຂົາເຈົ້າກໍຖາມແບບ ໝູ່ລາວກໍຕື່ນແລ້ວນະ ຕື່ນແລ້ວ ຕື່ນແລ້ວ ໝູ່ເຂົາເຈົ້າຖາມວ່າລາວເຫັນອີ່ຫຍັງຫັ້ນນະ ເຫັນອີ່ຫຍັງ. ປາກົດວ່າສິ່ງທີ່ລາວບອກນະ ເຂົາເຈົ້າກໍຕົກໃຈເນາະ ແລ້ວກໍໝູ່ທີ່ລາວບອກວ່າເນາະ ກ່ອນທີ່ລາວຈະຊັກເນາະ ລາວໄຂປະຕູປຸບຫັ້ນນະ ລາວເຫັນເປັນຄຸນກອບຫັ້ນເນາະ ຄຸນກອບລາວແບບໄຂອອກມາແລ້ວເຫັນເປັນມີຜູ້ຍິງເນາະ ຜູ້ຍິງລ່າງ ແລະເປັນໃສ່ຊຸດສະໄບເນາະ ນັ່ງແບບຄັບຂາລາວຢູ່ຫັ້ນນະ ກັບຫຍັງກະ ຄໍລາວຢູ່ຫັ້ນນະ ແລ້ວກະເອົາມືຫັ້ນປິດຕາລາວໄວ້ ປິດຕາລາວ ແຕ່ວ່າກະດູກຂອງແຂນນີ້ນະ ທະລຸຫົວເລີຍຫັ້ນນະ ທະລຸຫົວ. ລາວກໍຕົກໃຈແຮງບາດນີ້ ເພາະວ່າໄຂອອກມາແລ້ວກໍເຈີເລີຍຫັ້ນນະ ແລ້ວກໍຕົກໃຈ ແລ້ວກໍສະຫຼົບໄປຫັ້ນນະ ລາວວ່າ. ບາດນີ້ເຂົາເຈົ້າກໍແປກເນາະ ແປກ ແລ້ວກໍເຂົາເຈົ້າກໍຖາມຄຸນກອບຫັ້ນແຫຼະ ວ່າລາວໄດ້ອີ່ຫຍັງໄປຫັ້ນນະ ແລ້ວລາວກໍລືມເລີຍເລື່ອງທີ່ວ່າລາວເຮັດຕຸກກະຕາຫັ້ນຫຼົ່ນຫັ້ນເນາະ. ຕັ້ງແຕ່ມື້ນັ້ນມາລາວກໍວ່າຄິດໜ້າຈະເປັນເລື່ອງນັ້ນບໍ ຊັ້ນລາວກໍໜ້າຈະໄປແບບຂໍຂະມາຫຍັງເຂົາເຈົ້າຫັ້ນ ລາວຄິດຫັ້ນນະ ເພື່ອຈະໄປຂໍຂະມານາງລຳຫັ້ນ ທີ່ວ່າລາວເຮັດແບບນັ້ນຫັ້ນ ແຕ່ລາວກໍຍັງບໍ່ທັນໄປເນາະ ຍັງບໍ່ທັນໄປເທື່ອເນາະ. ບາດນີ້ລາວກໍມື້ນັ້ນແລ້ວເນາະ ລາວກໍກັບບ້ານເນາະ ກັບຫໍພັກເນາະ ກັບໝູ່ລາວອີກຜູ້ໜຶ່ງຫັ້ນແຫຼະ ກັບໝູ່ຂອງລາວຫັ້ນ ລາວກໍພາກັນເນາະ ກັບບາດນີ້ ກັບລະຫວ່າງທາງເນາະ ລາວກັບໝູ່ຫັ້ນກໍຂີ່ລົດໄປ ຂີ່ລົດໄປບາດນີ້ ຂີ່ລົດກັບລະຫວ່າງທາງເນາະ ລາວກໍປາກົດວ່າລາວເຫັນເນາະ ລາວໄປເຫັນຜູ້ຍິງໃສ່ຊຸດສະໄບສີແດງເນາະ ຢູ່ຂ້າງທາງ ລະຫວ່າງທາງກັບຫໍລາວເນາະ. ລາວກໍເວົ້ານຳໝູ່ວ່າ ເອົ້າ ຄົນນັ້ນຫາກະກັບຈາກບ່ອນສະແດງບໍ ຄືວ່າໃສ່ຊຸດສະໄບສີແດງເນາະ. ສ່ວນໝູ່ລາວກໍງົງບາດນີ້ ໝູ່ກໍວ່າບໍ່ເຫັນໃຜຢູ່ຫັ້ນເນາະ ໝູ່ກໍຖາມວ່າ ໃຜຢູ່ໃສ ຄືວ່າບໍ່ເຫັນໃຜນີ້. ລາວກໍຊີ້ບ່ອນຫັ້ນເນາະ ຊີ້ບ່ອນນັ້ນຫັ້ນ ແຕ່ວ່າໝູ່ລາວກໍບໍ່ເຫັນເນາະ ໝູ່ລາວກໍຮູ້ແລ້ວວ່າລາວເຫັນອີ່ຫຍັງຫັ້ນນະ ແຕ່ໝູ່ລາວກໍບໍ່ເວົ້າອີ່ຫຍັງຕໍ່. ແລ້ວເຂົາເຈົ້າກໍກັບຮອດຫ້ອງເນາະ ກັບຮອດຫ້ອງບາດນີ້ ເຊິ່ງຄືນນັ້ນເນາະ ຄືນນັ້ນເອງ ຫຼັງຈາກກັບແລ້ວຫັ້ນນະ ກັບຮອດຫ້ອງແລ້ວຫັ້ນ ຄຸນກອບເນາະ ລາວກໍໄດ້ໄປອາບນ້ຳຢູ່ຫ້ອງນ້ຳເນາະ ເພາະວ່າລາວພັກຢູ່ຫັ້ນ ລາວກໍພັກຢູ່ຜູ້ດຽວເນາະ. ແລ້ວກໍລາວກໍໄປອາບນ້ຳຢູ່ຫ້ອງນ້ຳບາດນີ້ ອາບນ້ຳຢູ່ຫ້ອງນ້ຳ ແລ້ວກໍກຳລັງອາບນ້ຳເນາະ ກຳລັງອາບນ້ຳຢູ່ຫັ້ນແຫຼະ ແລ້ວກໍປາກົດວ່າໄຟຢູ່ຫ້ອງນ້ຳຫັ້ນນະ ດັບໆຕິດໆ ດັບໆຕິດໆຫັ້ນແຫຼະ ແລ້ວຢູ່ໆ ຈັງຫວະໜຶ່ງກໍດັບໄປເລີຍນະ ປິ້ງ ດັບໄປເລີຍ ແບບມືດສະໜິດຫັ້ນແຫຼະ ລາວບໍ່ເຫັນອີ່ຫຍັງແລ້ວບາດນີ້. ແລ້ວກໍເອົາມືເນາະ ແບບໄຂວ່ໄປທົ່ວຫັ້ນແຫຼະ ເພື່ອຊອກແບບຫາລູກບິດ ແບບໄຂອອກໄປຈັບເອົາໂຄມຫັ້ນນະ ແລ້ວກໍປັດໄປປັດມາຈົນສະບູແມ່ນຫຍັງທີ່ນັ້ນມັນຕົກໝົດຫັ້ນແຫຼະ ແຕ່ປາກົດວ່າລາວປັດໄປເນາະ ລາວໄປຈັບສຳຜັດເນາະ ເປັນມືເນາະ ມືປິດສະໜາ ລາວສຳຜັດເປັນມືປິດສະໜາບາດນີ້ ລາວສຳຜັດຈັບເປັນມື ລາວກໍຕົກໃຈບາດນີ້ ແລ້ວລາວເຫັນແບບເປັນຮ່າງເນາະ ເປັນຮ່າງແບບຄືກັບຄົນແບບຢູ່ຕໍ່ໜ້າລາວຫັ້ນແຫຼະ ແລ້ວເປັນຮ່າງ ແລ້ວລາວຈັບແບບເປັນມືເຂົາເຈົ້າຫັ້ນນະ ເປັນມືແບບເຢັນໆ ເຍືອກໆເນາະ ມືຫັ້ນ ລາວກໍຕົກໃຈບາດນີ້ ຈັງຫວະທີ່ລາວຕົກໃຈເນາະ ພໍດີບັງເອີນໄຟຢູ່ຫ້ອງນ້ຳມັນກໍມາ ແຕ່ວ່າປາກົດວ່າສິ່ງທີ່ລາວຈັບຫັ້ນກັບພາບທີ່ລາວເຫັນແບບເປັນຮ່າງຢູ່ຕາງໜ້າຫັ້ນນະ ມັນກໍຫາຍໄປແລ້ວເນາະ ຫາຍໄປແລ້ວບາດນີ້ ລາວກໍເລີ່ມຢ້ານແລ້ວບາດນີ້ ເລີ່ມຢ້ານແລ້ວບາດນີ້ ລາວກໍຮີບອາບນ້ຳເນາະ ອາບນ້ຳອາບທ່າແລ້ວ ລາວກໍອອກນອກເນາະ ອອກໄປ ແລ້ວກໍໄປນອນເນາະ ເພື່ອໄປນອນຕໍ່ຫັ້ນ ເພື່ອໄປນອນຕໍ່ບາດນີ້ ລາວກໍນອນຫຼັບໄປເນາະ ແລ້ວລາວກໍຝັນເນາະ ຝັນເຫັນເປັນຜູ້ຍິງໃສ່ຊຸດ ສະບາຍສີແດງເນາະ ໃສ່ຊຸດສະບາຍສີແດງຫັ້ນ ມາແບບເຮັດໜ້າແບບຄືກັບຈະຂ້າຈະຕົ້ມກັນຫັ້ນແຫຼະ ມາຫາລາວຫັ້ນນະ ມາຫາລາວກໍຊີ້ໜ້າລາວວ່າ ໄປເຮັດຂ້ອຍຫັກ ຂ້ອຍອັນນັ້ນຫັກ ຄືວ່າບໍ່ມາແບບພໍມາອີ່ຫຍັງຫັ້ນນະ ລາວກໍຮູ້ເລີຍວ່າເປັນຜີໂຕນັ້ນແນ່ໆ ໂຕທີ່ວ່າລາວໄປເຮັດຕຸກກະຕາແຕກຫັ້ນແຫຼະ ລາວກໍສະດຸ້ງຕື່ນເນາະ ສະດຸ້ງຕື່ນມາ ປາກົດວ່າລາວຕື່ນມາເນາະ ຢູ່ຫ້ອງລາວຫັ້ນນະ ອຸປະກອນທີ່ວ່າໃຊ້ເປັນໄຟຟ້າອີ່ຫຍັງຫັ້ນນະ ເປີດໝົດທຸກຢ່າງເນາະ ເປີດໝົດ ບໍ່ວ່າຈະເປັນໝໍ້ຕົ້ມນ້ຳ ໝໍ້ຫຸງເຂົ້າ ອີ່ຫຍັງຕ່າງໆ ແລ້ວກໍທັງໄຟ ທັງປັກສຽບ ທຸກອັນເປີດໝົດເລີຍ. ແຕ່ຕອນນັ້ນລາວກໍເບິ່ງໂມງເນາະ ເປັນເວລາຢູ່ທີ່ 3 ໂມງເນາະ ເວລາ 3 ໂມງລະ 3 ໂມງ ຕີ 3. ບາດນີ້ລາວກໍສົງໄສວ່າອາຈານເຂົາເຈົ້າມາກວດຫໍບໍ່ເນາະ ເພາະວ່າເປີດໝົດຫັ້ນນະ. ບາດນີ້ລາວກໍປິດເນາະ ກະຕື່ນມາຕອນເຊົ້າເນາະ ລາວກໍໄປຖາມອາຈານວ່າ ມື້ຄືນແມ່ນອາຈານໄປກວດຫໍຫຍັງບໍ່ເນາະ. ອາຈານກໍວ່າ ປ້າ ໃຜຈະໄປກວດໂມງນັ້ນເນາະ. ລາວກໍຍັງສົງໄສເນາະ ສົງໄສຢູ່ວ່າມັນແມ່ນອີ່ຫຍັງທີ່ວ່າມາເປີດໃຫ້ລາວຫັ້ນນະ. ແລ້ວບາດນີ້ລາວກໍບໍ່ຄິດອີ່ຫຍັງເນາະ ລາວກໍໄປຊ່ວຍວຽກແມ່ນຕໍ່ປົກກະຕິຫັ້ນແຫຼະ ວຽກນາງລຳຫັ້ນແຫຼະ ເພາະວ່າຍັງບໍ່ແລ້ວເນາະ 2-3 ມື້ເຂົາເຈົ້າຈັດຫັ້ນ. ແລ້ວຄືນທີສອງເນາະ ຄືນທີສອງລາວກໍມາເນາະ ເຂົາເຈົ້າກໍພາກັນໄປຕິວໜັງສືອີກເນາະ. ບາດນີ້ນະ ເຂົາເຈົ້າກໍໄປຕິວໜັງສື ຕິວໜັງສື ບາດນີ້ເຂົາເຈົ້າກໍພາກຳລັງຕິວເນາະ. ປາກົດວ່າມີຈັງຫວະໜຶ່ງເນາະ ໄຟຫັ້ນດັບເນາະ ໄຟດັບປິ້ງ ດັບ. ບາດນີ້ລາວກະໄດ້ຍິນເນາະ ຍິນສຽງເປັນສຽງຄືກັບແບບເປັນສຽງຫຍັງກະດົນຕີເນາະ ສຽງດົນຕີແບບໂນລາ ເຂົາເຈົ້າເຕັ້ນໂນລາ ແບບເຕັ້ນນາງລຳຫັ້ນນະ ສຽງນາງລຳຫັ້ນ ດັງຢູ່ທາງນອກເນາະ. ແລະ ຈັກໜ້ອຍໄຟກໍມາ ລາວກໍວ່າ ເອົ້າ ໃຜກໍມາແກ່ງເຮົາຕອນນີ້ເນາະ ຄືວ່າແບບມາປິດໄຟ ແລ້ວມີໃຜມີຫຍັງຫັ້ນບໍ່ຫັ້ນນະ. ແລ້ວເຂົາເຈົ້າກໍວ່າບໍ່ໄດ້ຍິນສຽງອີ່ຫຍັງເນາະ ບໍ່ໄດ້ຍິນຫຍັງຫັ້ນນະ. ແລະ ມື້ນັ້ນເຂົາເຈົ້າກໍຈົບໄປໂດຍດີເນາະ ກໍບໍ່ມີຫຍັງເກີດຂຶ້ນ ແຕ່ວ່າສິ່ງທີ່ເກີດຄືຕາມຕົນຕົວລາວຮູ້ສຶກແບບປວດເມື່ອຍຕະຫຼອດຫັ້ນແຫຼະ ປວດເມື່ອຍຕະຫຼອດເວລາຫັ້ນນະ. ແລະ ບາດນີ້ເຂົາເຈົ້າກໍ ມື້ຕໍ່ມາເນາະ ເຂົາເຈົ້າກໍໄປງານສະແດງຫັ້ນເນາະ ງານສະແດງປະກວດຫັ້ນແຫຼະ ງານປະກວດຫັ້ນ ເຂົາເຈົ້າກໍໄປປະກວດຫັ້ນເນາະ. ແລ້ວກໍມີຈັງຫວະໜຶ່ງເນາະ ຈັງຫວະທີ່ເຂົາເຈົ້າຢູ່ໜ້າເວທີຫັ້ນເນາະ ໄຟຢູ່ເວທີຫັ້ນ ຢູ່ຫ້ອງຫັ້ນນະ ໄດ້ດັບລົງເນາະ ດັບລົງແລ້ວ ບາດນີ້ດັບລົງແລ້ວ ມີອ້າຍຜູ້ໜຶ່ງເນາະ ໄດ້ເອີ້ນວ່າ ເອົ້າ ນ້ອງໆ ລົງມາຈາກເວທີ ລົງມາຈາກເວທີຫັ້ນ ແຕ່ວ່າ ແລ້ວກໍເວົ້າອີກຄັ້ງໜຶ່ງເນາະ ນ້ອງໆ ບໍ່ຍິນບໍ່ຫັ້ນນະ. ແຕ່ວ່າຈັງຫວະນັ້ນເນາະ ມັນບໍ່ມີໃຜຢູ່ໜ້າເວທີເນາະ ທີ່ເຂົາເຈົ້າເບິ່ງຫັ້ນນະ ໄດ້ເອົາໄຟສາຍຫັ້ນນະສ່ອງເບິ່ງຢູ່ໜ້າເວທີ ມັນບໍ່ມີໃຜເນາະ. ແລ້ວຈັກໜ້ອຍໄຟກໍມາ ມາແລ້ວ ມັນບໍ່ມີໃຜອີ່ຫຼີເນາະ. ແລ້ວລາວໄດ້ໄປຖາມລຸ້ນອ້າຍຜູ້ນັ້ນເນາະ ຖາມວ່າລາວເຫັນອີ່ຫຍັງບໍ່ຫັ້ນນະ. ລຸ້ນອ້າຍຫັ້ນໄດ້ບອກວ່າເຫັນເປັນຜູ້ຍິງເນາະ ໃສ່ຊຸດສະໄບສີແດງເນາະ ກຳລັງລຳຢູ່ກາງເວທີເນາະ. ລາວກໍເລີຍຮ້ອງແບບໃຫ້ເຂົາເຈົ້າລົງມາຫັ້ນນະ. ແລ້ວລາວກໍຮູ້ເລີຍວ່າສິ່ງທີ່ອ້າຍຜູ້ນັ້ນເຫັນເນາະ ກັບສິ່ງທີ່ລາວຝັນເປັນຜູ້ຍິງຄົນດຽວເນາະ ຜູ້ດຽວກັນເນາະ. ແລ້ວບາດນີ້ເຂົາເຈົ້າກໍ ຫຼັງຈາກແລ້ວງານເນາະ ແລ້ວງານເຂົາເຈົ້າກໍພາກັນກັບເນາະ ກັບບາດນີ້ ກັບໃນຫໍຫັ້ນແຫຼະ ກັບໄປຫໍ. ບາດນີ້ເຂົາເຈົ້າກໍກັບໄປຫໍ ກອບຫັ້ນກໍກັບນຳໝູ່ອີກຄົນໜຶ່ງເນາະ. ເຂົາເຈົ້າກໍກັບ ນອນ ແລ້ວລາວກໍນອນ ຄືນນັ້ນລາວກໍນອນປົກກະຕິເນາະ ນອນລາວກໍປວດຕາມໂຕຄືປົກກະຕິຫັ້ນແຫຼະ ຄືກັບມີອີ່ຫຍັງຫັ້ນແຫຼະ. ແລ້ວລາວກໍໄດ້ຍິນສຽງເນາະ ກ່ອນທີ່ລາວຈະນອນ ລາວໄດ້ຍິນສຽງ ໄດ້ຍິນສຽງແບບ ກູຈະຕາມຫຼອກຫຼອນມຶງ ແບບເປັນສຽງແບບຄືກັບຈອງເວນອາຄາດຫັ້ນແຫຼະ ເພື່ອແບບໄປຈອງເວນລາວຫັ້ນນະ ເພາະວ່າອັນນັ້ນແຫຼະ. ແລ້ວລາວກໍອາບນ້ຳຫຍັງໝົດແລ້ວກໍນອນເນາະ ຄືນນັ້ນນອນ. ບາດນີ້ເພາະວ່າກາງດຶກເນາະ ລາວກໍຝັນຄືເກົ່າເນາະ. ສຳລັບມື້ນັ້ນເນາະ ມື້ຕໍ່ມາລາວຈະໄດ້ກັບ ລາວເປັນມື້ວັນສຸກແລ້ວເນາະ ລາວຈະກັບໄປຢາມພໍ່ແມ່ຫັ້ນແຫຼະ ມື້ນັ້ນນະ. ລາວກໍນອນຄືນນັ້ນນະ ນອນ ປາກົດວ່າລາວກໍຝັນຄືເກົ່າເນາະ ຝັນຄືເກົ່າຄືນນັ້ນນະ ຝັນຄືເກົ່າເປະເລີຍ. ຝັນວ່າຜູ້ຍິງຄົນນັ້ນກັບມາແບບມາຫາລາວອີກແລ້ວ ແບບ ແຕ່ວ່າມາຫາຫຍັງໃຫ້ລາວຫັ້ນແຫຼະ ແບບໜ້າແບບຊີ້ ຄືແບບຈະມາຂ້າກັນຫຍັງຫັ້ນນະ. ລາວກໍສະດຸ້ງຕື່ນເນາະ ສະດຸ້ງຕື່ນກາງດຶກ ປາກົດວ່າລາວເຫັນແບບເປັນຮ່າງໃຫຍ່ໆເນາະ ຮ່າງໃຫຍ່ໆ ແບບເປັນຜູ້ຍິງແບບຢືນຢຽບເອິກລາວຢູ່ເນາະ ຢືນຢຽບເອິກລາວຢູ່ ແບບລາວກໍຕົກໃຈເນາະ ຕົກໃຈສຸດຂີດເລີຍ. ລາວກໍຕື່ນມາ ແລ້ວລາວກໍແບບຈັບເຄື່ອງ ແລ້ວແບບຈະກັບບ້ານຕອນນັ້ນເລີຍນະ ແລ້ວກໍອອກ ແລ້ວກໍຂີ່ລົດຈັກອອກໄປເລີຍ ດ້ວຍຄວາມແບບສະຕິແຕກຫັ້ນນະ. ເພາະວ່າຕອນນັ້ນລາວເບິ່ງໂມງກໍ 3 ໂມງຄືເກົ່າແຫຼະ 3 ໂມງປາຍລະ ໂມງຈະເຊົ້າລະ. ລາວກໍກັບເລີຍເນາະ ເພາະວ່າລາວຢ້ານເດ້ຫັ້ນນະ. ກັບ ແລ້ວກະບາດນີ້ລາວກໍຂີ່ໄປເນາະ ຂີ່ໄວເຕີບຢູ່ ແຕ່ຈັກໜ້ອຍລາວກໍໄດ້ສະຕິເນາະ ໄດ້ສະຕິລົງ ລາວກໍເລີ່ມຜ່ອນໆ ຄ່ອຍໆລົງເນາະ. ບາດນີ້ລາວກໍຂີ່ໄປ ຂີ່ໄປ ປາກົດວ່າລາວຂີ່ໄປຕາມທາງເລື້ອຍໆເນາະ ເລື້ອຍໆ ແລ້ວແບບ ປາກົດວ່າລາວເບິ່ງແວ່ນເນາະ ລາວຍິນສຽງຫົວເນາະ ມາຕາມທາງໄລ່ລາວມາເລີຍ. ລາວກໍເບິ່ງແວ່ນເນາະ ເບິ່ງແວ່ນເປັນແວ່ນລົດເນາະ ແວ່ນລົດຈັກຫັ້ນ ລາວກໍເບິ່ງຢູ່ທາງຫຼັງເນາະ ລາວກໍບໍ່ເຫັນຫຍັງເນາະ ແຕ່ວ່າມີຈັງຫວະໜຶ່ງເນາະ ລາວເຫັນເນາະ ເຫັນເປັນຮ່າງຜູ້ຍິງຜູ້ນັ້ນເນາະ ນັ່ງຢູ່ຫຼັງລົດລາວຫັ້ນແຫຼະ. ລາວກໍຕົກໃຈ ບາດນີ້ຕົກໃຈ ລາວກໍຫັກຫຼົບແບບລົດແບບລົ້ມເລີຍຫັ້ນນະ ລົ້ມແບບ ລາວກໍໝົດສະຕິບ່ອນຫັ້ນເລີຍເນາະ ໝົດສະຕິ. ບາດນີ້ເຂົາເຈົ້າຜູ້ທີ່ເຫັນເຫດການຢູ່ຫັ້ນເນາະ ເຂົາເຈົ້າກໍພາລາວຫັ້ນໄປໂຮງໝໍເນາະ ໄປໂຮງໝໍແລ້ວ ໝູ່ລາວຫັ້ນກໍມາຢ້ຽມແຫຼະ ໝູ່ລາວອີກແປດຄົນຫັ້ນນະ ມາຢ້ຽມລາວຢູ່ໂຮງໝໍຫັ້ນ. ແລ້ວລາວກໍເລົ່າເລື່ອງເຫດການຫັ້ນໃຫ້ຟັງເນາະ ວ່າລາວເກີດອີ່ຫຍັງ ເຈີອີ່ຫຍັງ ອີ່ຫຍັງຫັ້ນນະ. ແລະໝູ່ລາວກໍວ່າເນາະ ໝູ່ລາວກໍວ່າເລື່ອງຜູ້ທີ່ວ່າມີເຊັນຫັ້ນນະ ເລົ່າເລື່ອງລາວຫັ້ນໃຫ້ລາວຟັງຫັ້ນວ່າ ມື້ນັ້ນມື້ທີ່ວ່າເຂົາເຈົ້າພາກັນໄປຫຍັງກະ ໄປໄຫວ້ຫັ້ນນະ ຫຼັງຈາກກັບມາຫັ້ນ ລາວເຫັນເປັນຜູ້ຍິງຄົນໜຶ່ງເນາະ ເປັນໃສ່ຊຸດສີແດງ ແລ້ວກະນັ່ງຫ້ອຍຄໍຢູ່ບ່າລາວນີ້ນະ ແລ້ວກະສີໜ້າແບບຈ້ອງເບິ່ງລາວຫັ້ນນະ ຈ້ອງເບິ່ງລາວແບບດ້ວຍຄວາມແບບອາຄາດຫັ້ນແຫຼະ ອາຄາດ ແລ້ວກະຈ້ອງແຮງເລີຍ. ບາດນີ້ລາວກໍຕົກໃຈເນາະ ຕົກໃຈ ແລ້ວມື້ນັ້ນລາວກໍຢ້ານ ລາວຈຶ່ງບອກວ່າໃຫ້ເຂົາເຈົ້າແບບຮີບກັບໄປນອນຫຍັງຫັ້ນນະ. ແລ້ວກໍມື້ຕໍ່ມາລາວກໍເຈີເຫດການຄືກັບລາວເລົ່າໃຫ້ໝູ່ລາວໃຫ້ຟັງກ່ອນໜ້ານັ້ນຫັ້ນແຫຼະ ໃຫ້ລາວຟັງຫັ້ນ. ບາດນີ້ລາວກໍ ໂອ້ ລາວວ່າໜ້າຈະເປັນຜູ້ຍິງຄົນນັ້ນລະທີ່ວ່າລາວໄປເຮັດຕຸກກະຕາຫັກເນາະ. ລາວກໍບອກເຂົາເຈົ້ານະວ່າ ຫຼັງຈາກອອກຈາກໂຮງໝໍຫັ້ນ ລາວກໍຈະໄປແບບໄປໄຫວ້ ໄປຊື້ຕຸກກະຕາໃໝ່ໄປໃຫ້ ໄປຊື້ເສັ້ນໄຫວ້ຫຍັງໄປໄຫວ້ຫັ້ນແຫຼະ ຂໍຂະມາຫັ້ນ. ແຕ່ວ່າກັບກາຍເປັນວ່າເຫດການຢູ່ຫັ້ນເນາະ ກັບລາວເຈີເລື່ອງສະຫຍອງຂວັນໃນໂຮງໝໍຫັ້ນເລີຍເນາະ ເພາະວ່າລາວຍັງບໍ່ທັນອອກຊ້ຳເນາະ. ຄືນນັ້ນເນາະ ໝູ່ລາວກໍໄປມາຢາມນອນລະເຝົ້າລາວຢູ່ໂຮງໝໍຫັ້ນແຫຼະ ໝົດເລີຍ ແລ້ວກໍອ້ອມລາວຫັ້ນ ລາວກໍນອນເນາະ. ປາກົດວ່າກາງຄືນຫັ້ນ ເຂົາເຈົ້າໄດ້ຍິນເນາະ ໄດ້ຍິນສຽງເປັນສຽງດົນຕີ ສຽງໂນລາເນາະ ຄືດັງຫັ້ນ ແລ້ວກໍດັງ ແລ້ວກະເຕີງໆ ແລ້ວທຸກຄົນໄດ້ຕື່ນໝົດເນາະ ຕື່ນໝົດແລ້ວບາດນີ້ ປາກົດວ່າເຂົາເຫັນເນາະ ເປັນຮ່າງຜູ້ຍິງໃສ່ຊຸດສວຍສີແດງເນາະ ລຳກາງຫ້ອງຫັ້ນເນາະ ກາງຫ້ອງ ທຸກຄົນຕົກໃຈໝົດເລີຍຕອນນັ້ນ. ແຕ່ວ່າເຂົາເຈົ້າກໍບໍ່ເອີ່ຍປາກເວົ້າເນາະ ເພາະວ່າໃຜກໍຮູ້ເນາະ ເຂົາວ່າແບບ ເວລາເຮົາເຫັນອີ່ຫຍັງສັກຢ່າງ ຫ້າມທັກຫ້າມທ້ວງເນາະ ເຂົາເຈົ້າກໍເຫັນຫັ້ນແຫຼະ. ແລ້ວປະມານແວັບໜຶ່ງຈັກໜ້ອຍ ແລ້ວເຂົາເຈົ້າກໍ ສຽງຫັ້ນກໍຫາຍເນາະ ສຽງ ແລ້ວກໍເງົາຫັ້ນກໍຫາຍໄປ ແລ້ວເຂົາເຈົ້າກໍຮູ້ເລີຍວ່າ ຜີຕົວນັ້ນມາຫາເຂົາເຈົ້າຫັ້ນແຫຼະ. ບາດນີ້ເຂົາເຈົ້າກໍອອກຈາກໂຮງໝໍເນາະ ອອກຈາກໂຮງໝໍແລ້ວເຂົາເຈົ້າກໍພາກັນໄປຊື້ເສັ້ນໄຫວ້ຫຍັງ ຊື້ຕຸກກະຕາໂຕໃໝ່ເນາະ ໄປໄຫວ້ຂໍຂະມາຂອງຢູ່ສານຕົວນັ້ນເນາະ ສານບ່ອນຫັ້ນ ທີ່ວ່າເຂົາເຈົ້າຫັ້ນໄດ້ໄປເຮັດຕຸກກະຕາຫັ້ນຕົກແຕກເນາະ ແລ້ວກະໄຫວ້ຫັ້ນແລ້ວເນາະ. ແລ້ວກະຫຼັງຈາກມື້ນັ້ນມາເນາະ ລາວກັບໄປນອນ ລາວກໍຝັນຄືເກົ່າເນາະ ຝັນເຫັນຜູ້ຍິງຄົນນັ້ນມາຄືເກົ່າ ແຕ່ວ່າລອບນີ້ບໍ່ໄດ້ມາຮ້າຍຄືເກົ່າເນາະ ກໍຄືມາແບບໂດຍສີໜ້າແບບຍິ້ມແຍ້ມແຈ່ມໃສເນາະ ກໍຄືແບບລາວກໍໜ້າຈະຄິດວ່າຜູ້ຍິງຄົນນັ້ນແບບໄປໄດ້ຈະພໍໃຈແລ້ວກັບສິ່ງທີ່ລາວແບບເອົາຕຸກກະຕາໃໝ່ ແລ້ວກໍເຄື່ອງຫຍັງໄປເສັ້ນໄຫວ້ເນາະ. ແລ້ວກໍນີ້ກໍຈະເປັນເລື່ອງລາວເນາະ ທີ່ວ່າເກີດຂຶ້ນກັບຄຸນກອບເນາະ ໃນຊ່ວງທີ່ວ່າລາວນັ້ນໄດ້ໄປຮຽນຢູ່ມະຫາວິທະຍາໄລແຫ່ງໜຶ່ງຢູ່ຈັງຫວັດຕຣັງເນາະ ທີ່ວ່າລາວໄດ້ປະສົບການເຈີກັບເຫດການນີ້ເນາະ. ແລ້ວກໍເລື່ອງນີ້ເນາະ ຈະມີພຽງແຕ່ສ່ຳນີ້ເນາະ. ກ່ອນຈາກກັນເນາະ ຖ້າທຸກຄົນມີເລື່ອງເລົ່າທີ່ວ່າເປັນຕາຢ້ານສ່ຳໃດ ກໍສາມາດສົ່ງເຂົ້າມາຫາສົມຈິດໄດ້ເນາະ ເພື່ອຈະເອົາມາເລົ່າ ມາສືບທອດໃຫ້ໝູ່ເພື່ອນທຸກຄົນໄດ້ຮັບຟັງເນາະ. ແລ້ວກໍກ່ອນຈາກກັນມື້ນີ້ກໍຢ່າລືມກົດໄລກົດແຊ ແລ້ວກໍກົດຕິດຕາມສົມຈິດ ເພື່ອບໍ່ພາດຄລິບໃໝ່ໆ ແລ້ວກໍເປັນກຳລັງໃຈໃຫ້ສົມຈິດທີ່ຈະເອົາເລື່ອງລາວຕ່າງໆມາເລົ່າໃຫ້ກັບທຸກຄົນໄດ້ຟັງ ແລ້ວກໍຟັງກ່ອນນອນເພື່ອຮັບຄວາມບັນເທີງນັ້ນເອງເນາະ. ແລ້ວກໍສຳລັບຄລິບນີ້ EP ນີ້ ຂໍລາທຸກຄົນໄປກ່ອນເນາະ. ສຳລັບຄລິບໜ້າຈະເປັນເລື່ອງໃດນັ້ນ ກໍຢ່າລືມຕິດຕາມເບິ່ງສົມຈິດເນາະ. ສຳລັບຄລິບນີ້ຂໍລາໄປກ່ອນເນາະ. ສະບາຍດີ ບາຍບາຍ.